ດຳ ອີງໃສ່ອັນນີ້ດີ ເພາະວ່ານາແຊງນີ້ເຮົາເຮັດຕາມລະດູແມ່. ໂດຍ ໂດຍ ເບິດທິດນີ້ຄືຊິ ກະບໍ່ດົນດອກແມ່. ໂດຍ ໂດຍ. ຄັນມັນຍາມຝົນມາເຈົ້າເກັບກ່ຽວເນາະ. ໂດຍ. ພະຍາຍາມແມ່. ນີ້ແຫຼະທີ່ກັບເຂົ້າມາອີກ ກໍຢາກມາລົມກັນວ່າ ຢາກຮູ້ເນາະວ່າ ແມ່ນ ມັນຄ້າງຄາວ່າເຮົາຊື້ມາແລ້ວ ບັດນີ້ໄດ້ທາງບ້ານເພິ່ນໄດ້ຍິນແບບນີ້ກໍດີໃຈນະ ເຮົາກໍໄດ້ ມີແຕ່ວ່າ ໂຕນີ້ນີ້ແປ້ນ 10 ແຜ່ນ ເພາະວ່າພໍໄດ້ປູທາງໃນໃຫ້ລາວ ແປ້ນປູ 10 ແຜ່ນ. ອຳນາດການປົກຄອງກໍມີສ່ວນໜຶ່ງແມ່. ໂດຍ. ມີສ່ວນໜຶ່ງ. ໂດຍ ໂດຍ. ກໍນີ້ອີງໃສ່ທິດທາງຂອງແນວທາງຂອງຂັ້ນເທິງ ເຫັນບໍ່ ໃຈນຳຫຼາຍໆ. ໂດຍ ເຮົາກໍຂອບໃຈ. ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ທາງສາວບຸນກະວ່າຊິກັບບ້ານແລ້ວພີ່ນ້ອງເອີຍ. ພໍດີທາງແມ່ເພັດກັບເອື້ອຍຈູລີເນາະ ເພິ່ນກໍຝາກເງິນມາເພີ່ມອີກ. ແມ່ເພັດເພິ່ນຝາກມາ 100 ໜຶ່ງ ເອື້ອຍຈູລີນັ້ນຝາກມາ 50 ດອນ ວ່າໃຫ້ທາງນ້ອງເຕີມນ້ຳໝອກນ້ຳມັນເດີວ່າຊັ້ນ ເດີນທາງໄກວ່າຊັ້ນ ເພິ່ນວ່າເນາະ. ເຫັນທາງສາວບຸນຊື້ເບິດຫຼາຍ ເພິ່ນວ່າ ນ້ອງບໍ່ເຫຼືອເງິນອີ່ຫຍັງນະ. ແລະທາງແມ່ເພັດກໍຝາກມາ 100 ໜຶ່ງ ກໍໃຫ້ຊື້ເຂົ້າສານກະສອບໜຶ່ງມາໃຫ້ທາງແມ່ອຸ. ເງິນແມ່ເພັດ 100 ໜຶ່ງ ເຮົາເອົາກໍໄດ້ 2,139,000 ກໍເລີຍຊື້ເຂົ້າສານໄປ 600,000 ແລ້ວແມ່ເພິ່ນບອກວ່າ ໃຫ້ທາງແມ່ອຸນີ້ເດີວ່າຊັ້ນ ໃສ່ມືໃສ່ຫຍັງລາວແດ່ວ່າຊັ້ນເນາະ. ສ່ວນທີ່ເຫຼືອກໍໃຫ້ລູກເຕີມນ້ຳໝອກນ້ຳມັນວ່າຊັ້ນ. ຈັ່ງໃດທາງສາວບຸນກໍຂໍຂອບໃຈແມ່ເພັດກັບເອື້ອຍຈູລີຫຼາຍໆເດີເນາະ ທີ່ຍັງຝາກເງິນມາອີກ. ກໍຂອບໃຈຫຼາຍໆ ກໍຂໍໃຫ້ເອື້ອຍກັບແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງເດີແມ່ເດີ ເອື້ອຍເດີເນາະ. ຂໍໃຫ້ສຸກກາຍສະບາຍໃຈເນາະ. ຜ່ານມາສ່ຳໃດກໍຂໍໃຫ້ກັບຄືນໄປຫາຮ້ອຍເທົ່າພັນເທົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີແມ່ເດີ ເອື້ອຍເດີ. ສິ່ງທີ່ສຳຄັນທີ່ສຸດກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ. ຂອບຄຸນ FC ທຸກຄົນທີ່ຄອຍຕິດຕາມ ແລະກໍໃຫ້ກຳລັງໃຈເບິ່ງຄລິບບໍ່ຂ້າມໂຄສະນາເນາະ. ຂອບຄຸນ ຂອບຄຸນຫຼາຍໆ. ທາງເອື້ອຍນ້ອຍໄອທີ ເພິ່ນກະໂທມາໃຫ້ກຳລັງໃຈນ້ອງມາໄກເນາະ. ຂອບໃຈຫຼາຍໆເດີເອື້ອຍອ້າຍກໍໄດ້ເນາະ. ມື້ນີ້ສາວບຸນກະຢູ່ເຮືອນພໍ່ບ້ານພີ່ນ້ອງເອີຍ ເຮືອນພໍ່ບ້ານທີ່ວ່າເອົາໄມ້ເຂົ້າມາມ້ຽນນີ້ແຫຼະ ຢູ່ຕໍ່ໜ້າວັດນີ້. ເຮົາເອົາໄມ້ເຂົ້າມາມ້ຽນ ເພິ່ນເອົາມາສົ່ງຄົບເບິດແລ້ວບໍ ຈັ່ງໃດພີ່ນ້ອງ. ເຮືອນເພິ່ນຄັກນີ້ພີ່ນ້ອງ ຊື້ເບິດ 5 ລ້ານປາຍ. ອັນນີ້ເປັນຝາ ອັນນີ້ໄມ້ນີ້ເດ້ ໄມ້ມີຄົບເລີຍ ກຽມໄວ້ໃຫ້ຄົບເລີຍ ເສົາກໍມີຮຽບຮ້ອຍທຸກຄົນ. ສັງກະສີ. ໂອ້ ນີ້ເດ້ ມື້ວານນີ້ເພິ່ນວ່າເພິ່ນເອົາມາບໍ່ຄົບ ມື້ວານນີ້ເພິ່ນກໍເລີຍເອົາມາເພີ່ມໃຫ້ອີກ ເອົາມາແລ້ວເນາະ. ມື້ວານນີ້ມີສອງມັດ ມື້ນີ້ມີສາມ. ເບິ່ງໄມ້ເສັ້ນກ່ອນ ຄົບບໍ່ມື້ວານນີ້. ໂອ້ ນີ້ຄົບຮຽບຮ້ອຍພີ່ນ້ອງ. ໂອ້ຍ ແຕ່ເສັ້ນງາມໆ. ໂອເຄ ໄດ້ຊື້ໄມ້ທາງນີ້ຫາ ທາງເຮົານີ້ຊິແພງກວ່າພີ່ນ້ອງ ແປ້ນນີ້ ຢູ່ທາງບ້ານເຮົານີ້ແຜ່ນລະແສນ ອັນນີ້ມີແຕ່ 65,000 ນີ້ຢູ່ທາງເຮົາ ອັນນີ້ກໍ 70 ນີ້ ບາງບ່ອນກໍ 80 ແຕ່ອັນນີ້ 65,000 ເພິ່ນໄດ້. ອັນນີ້ເສັ້ນລະ 120,000 ເອີຍ ເສັ້ນລະແສນ ໂຕນີ້ເສັ້ນລະແສນ ໂຕນີ້ນະເສັ້ນລະ 120,000 ໂຕນີ້ມີຢູ່ 12 ເສັ້ນໂຕນີ້. ດຽວຊິເຂົ້າທັກທາຍສະບາຍດີທາງອັນແມ່ອຸ ລາວກໍມານັ່ງຫຼິ້ນຢູ່ນີ້ເດີທຸກຄົນເດີ. ອັນນີ້ເປັນເຮືອນຂອງພໍ່ບ້ານເພິ່ນ ອັນນີ້ຫັ້ນ. ຂໍອະນຸຍາດເຂົ້າມາກ່ອນ ມື້ນີ້ມາຮອດເຂົ້າເຮືອນຮອດຊານເດ້ເນາະ. ສະບາຍດີເດີ. ເຈົ້າ ໂດຍ ແມ່ອຸ. ສະບາຍດີ. ອັນນີ້ເປັນເຮືອນແມ່ບ້ານເພິ່ນເດີທຸກຄົນ ພໍ່ບ້ານເນາະ. ໂດຍ ວາສະໜາເມືອແຕ່ວ່ານີ້ ບໍ່ ໂອ້ ບໍ່ທັນໄດ້ເມືອແລ້ວ ມາຫາເຈົ້ານີ້ແລ້ວ ກໍເລີຍບໍ່ໄດ້ເມືອ. ທາງແມ່ບ້ານເພິ່ນເປັນຈັ່ງໃດເຈົ້າຫະ? ດີມີແຮງຢູ່ ເຈັບຫົວເຂົ່າບ້ານກໍໄຄແດ່. ລົ້ມມື້ວານນີ້ຫັ້ນ ລົ້ມເບິດແຮງໃດ ລົ້ມໃນປ່າ ຢູ່ບ່ອນໄປຕັດອັນເສົາຫັ້ນເດ້. ຍາມເຊົ້າ ລົ້ມຍາມເຊົ້າ. ອີລົມທົກເທກ ຕອນຊ່ວງໄປເບິ່ງເສົາ ແລ້ວເພິ່ນກໍເຂົ້າມາ ແລ້ວຂາເພິ່ນກໍໄປເກາະກັບໜາມໝາກຈັບນຳຮົ້ວ. ໜາມໝາກຈັບມັນ ເຮົາບໍ່ເຫັນນະ ລາວບໍ່ເຫັນ. ລະວັງໄດ້ ລົມເດ້ ລາງຄົນກໍຫາຂະຫຍັນເຍາະໄດ້. ແມ່ຢູ່ຕະຫຼາດກໍຄືກັນໄດ້ນະ ແມ່ ມື້ກະແດມເຂົານີ້ປະ ບາດນີ້ບ່ອນບຽດຫັ້ນ ມັນກໍມີແຕ່ຮ່ອມດຽວເນາະ ເຈົ້າກໍເທິງຜັກເທິງຫຍ້າ ອາດຊິຫອບເຂົ້າມາຫັ້ນນະປະ. ບາດນີ້ເດັກນ້ອຍເຂົາວ່າກິນກະແລັມບໍ່ ເຂົາຖິ້ມເທິງຖົງຢາງເທິງກະແລັມ ມື່ນຕະຫຼອດ ກົ້ນຂີ້ທັງແອະລົງ. ລະວັງຂາຫັກແຂນຫັກ. ໂອ້ຍ ກໍມາເຈັບ ລາວຍ່າງລາວຢາກຂໍໂທດຊີ້ເນາະ ກໍຕ້ອງເບິ່ງແດ່. ຂໍໂທດນີ້ກໍເຈັບ ອັນນີ້ນີ້ ກໍບໍ່ຢ່າງນີ້ລະ ຜູ້ເຖົ້ານີ້ໂຊນຳດົມໄດ໋. ແມ່ນ. ບາດນີ້ກໍເດີ ເຂົາກໍດຶງຂຶ້ນ ເຂົາກໍ ແມ່ອູເຈັບບໍ່ ແມ່ອູບໍ່ ຫຼືບໍ່ເຈັບ ເຈັບ ເຈັບບໍ່ເຈັບ. ຂ້ອຍນະຢ້ານແນວໜຶ່ງ ຢ້ານລາວເວລາລົງທ່າເຊຫັ້ນ ລະວັງທີ່ສຸດນະ ຂຸດໃຫ້ມັນເປັນຜັກເນາະ ໃຫ້ມັນເປັນຂຸມນີ້ດີ. ຢ້ານໃນເວລາຂ້ອຍຍ່າງລົງໄປກໍຍັງຊົງຊິມື່ນນີ້. ກັບມາຊື້ເຂົ້າສານມາໃຫ້ສອບບັກໃຫຍ່ໜຶ່ງ ຊິແບກເມືອໄດ້ບໍ່ບາດນີ້? ຂໍໃຫ້ຢູ່ດີມີແຮງລູກເອີຍ. ນະ ໃຫ້ອີກໄດ້ເດີ. ແມ່ເພັດເພິ່ນໃຫ້ຊື້ມາໃຫ້ ຊື້ເຂົ້າສານມາໃຫ້ເຈົ້າ ວ່າຊິກັບແລ້ວ. ໂອ້ຍ ຂໍໃຫ້ເຈົ້າຮັ່ງເຈົ້າມີ ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ເຈົ້າມີໂຊກມີໄຊ ໃຫ້ຫຼັ່ງມາຫາເຈົ້າເດີແມ່ເພັດເອີຍ. ໂດຍ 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 ໃຫ້ເຈົ້າຮັ່ງມີຂຶ້ນເລື້ອຍ ໆ. ຊື້ເຂົ້າສານມາໃຫ້ ໂດຍ ຊິໃຫ້ມ້ຽນໃສບາດນີ້ ເອົາເມືອພຸ້ນບໍ່? ແມ່ນ ຄັນອັນນີ້ເອົາໃສ່ໄປໃຫ້ເພິ່ນເລີຍກໍໄດ້ ບັດຫຼານເຂົາຂຶ້ນໄປດຳນາໃຫ້ເຂົາເອົາລົງ. ເຂົາແບກໃຫ້ໄປໄວ້ຖຽງໂຕນັ້ນເນາະ ແມ່ນ ໂຕອັນແຄມນັ້ນ. ແມ່ນ ບ່ອນໄວ້ຕອນນັ້ນເນາະ. ໂດຍ ໂດຍ ລາງເທື່ອເພິ່ນກໍຄ່ອຍເກືອຍລົງກໍໄດ້ ຄ່ອຍເກືອຍລົງກໍໄດ້. ໄປຫາເລາະຊື້ນຳຕະຫຼາດເມືອງຄົງນັ້ນ ມີແຕ່ແພງໆ ກໍເລີຍ ແພງຕິ ໄປຊື້ມາກໍໂລໜຶ່ງ 15 ພຸ້ນແຫຼະ. ພຸ້ນໃຫ້ໄປພຸ້ນ ໄປໂຮງສີພຸ້ນ ໂທຖາມພໍ່ບ້ານນັ້ນ ເອບເພິ່ນ ເພິ່ນແນະນຳໄປ ແລ້ວເພິ່ນກໍນຳໄປເບິ່ງ ແລ້ວກໍເຫັນຄົນແລ້ວກໍຖາມເຂົາ ໃສໂຮງສີໃຫຍ່ແທ້ ເຂົາກໍຊີ້ບອກ. ຍັງຄຳທອງພຸ້ນ ມີຫຍັງ ຫີນສິວ ແມ່ນ ພຸ້ນແລ້ວ ພຸ້ນແລ້ວ. ຫີນສິວ ກໍເລີຍເຂົ້າໄປ ຢູ່ພີ້ຫຼາຍອີ່ຫຼີ ອັນນີ້ສອບ 600,000. ແມ່ນແລ້ວ ຖືກໄດ້ຄັນ 600,000. ແມ່ນ 600,000 ຢູ່ໃນຕະຫຼາດນະ 800,000 ເພິ່ນວ່າ. ຂ້ອຍກໍເລີຍບໍ່ເອົາ 15 ໄດ້ ເຮົາຊື້ 15 ປ່ຽວໆ ນີ້ວ່າກໍຊື້ມາ 20 ໂລ. ເຂົ້າເຮົາມັນແຂງ. ໂອ້ຍ ຈະຢູ່ດີມີແຮງລູກເອີຍ. ກໍ ແລ້ວກໍຊິເອົາກັບອອກໃຫ້ເຈົ້າພຸ້ນແຫຼະ. ໂດຍ ໂດຍ ໂດຍ. ຈັ່ງໃດເດ້ ເພິ່ນກໍດີ ປ່ຽວເພາະ ເນາະ ເຈັບເປັນຫັ້ນນີ້ກໍລາງເທື່ອກໍແລ່ນມາຫາຫຼານນີ້ແຫຼະ ພາໄປກວດໄປຫຍັງຫັ້ນ. ພໍໄດ້ອາໄສຢູ່ນີ້ເນາະ ອາໄສລູກ ອາໄສຫຼານ ພາໄປຫັ້ນໄປນີ້ເອົາ. ໂດຍ ໂດຍ ພໍໄດ້ອາໄສເພິ່ນເນາະ ອາໄສເພິ່ນນີ້ແຫຼະ. ແບບເພິ່ນບັດເປັນພີ່ນ້ອງກັນແດ່ຫັ້ນນະ ເພິ່ນກໍເລີຍເບິ່ງ ເປັນລຸງເປັນປ້າ ລູກພີ່ລູກນ້ອງເນາະ. ໂດຍ ຕາມນັ້ນແຫຼະ ເຮົາກໍ ອັນນີ້ເພິ່ນກໍມາຄົບແລ້ວເນາະ ເພິ່ນເອົາມາເຊົ້ານີ້ບໍ? ແມ່ນ ເອົາມາຫວ່າງເຊົ້ານີ້ ເອົາມາສົ່ງໃຫ້ ເພາະວ່າບັດສະມາສຽງລົດຈອດໜ້າບ້ານ ໝາເຫົ່າອົງ ມີຄົນມາບ້ານບໍ່ຈັກ ເຂົາເອົາແຕ່ເກືອໝູຢູ່ເດ້. ມາສ່ອງເບິ່ງແດ່ ເຂົາເອົາມາສົ່ງບໍ່ທັນຄົບ ເພິ່ນວ່າ ໄດ້ຍິນວ່າຍັງຄ້າງຢູ່ ໄປເບິ່ງໄປເຊັກເບິ່ງນຳເຂົາ ເພາະວ່າເພິ່ນກໍມາເຊັກເບິ່ງ. ເຮືອນເຮົາກໍບໍ່ຍາກ ເຮົາບໍ່ມີລູກເດັກຫຼານນ້ອຍ ເວົ້າວ່າ ມີແຕ່ຜູ້ໃຫຍ່ ຄົນມາກໍລົມຢາກ ມັນກໍໂອເຄຢູ່. ຜູ້ໃຫຍ່ເພິ່ນລົມກໍ ໂດຍ ບໍ່ສັບສົນວ່າຊິຊະ ຫັ້ນເດ້ແມ່ບ້ານເພິ່ນຊິມາຫາ ເດ້ແມ່ບ້ານ. ໂອ້ ທາງແມ່ບ້ານເພິ່ນ ເພິ່ນກໍດຳນາໄດ້ ເພິ່ນກໍ ມີແຕ່ຜູ້ເຮັດນາສອງເທື່ອ ພີ່ນ້ອງເອີຍ ເພິ່ນວ່າຍາກ ເຮົາກໍອາໄສຈັ່ງຊີ້ນີ້ຕິ. ແມ່ບ້ານນຳຫຼັງ ເພິ່ນບໍ່ໄດ້ເຮັດນາດອກ ແມ່ບ້ານນຳຫຼັງ ມາປະ. ເອົາ ສະບາຍດີເດີ ພໍດີແມ່ອຸເພິ່ນມານີ້ ກໍເລີຍຖ່າຍຄລິບຢູ່ນີ້ເລີຍ. ຢ້ານຊິລົງມາແລ້ວ ຈະວ່າໂທຫາແມ່ ພໍດີແຂກມາຫາອີກ. ໂອ້ ຈັ່ງຊັ້ນແຫຼະເນາະ ແຂກເພິ່ນຫຼາຍ. ນີ້ແຫຼະພີ່ນ້ອງເອີຍ ແມ່ບ້ານກໍແມ່ຍິງ ມີແຕ່ແມ່ນແມ່ບ້ານ ແວະມາເຮືອນເພິ່ນບັດນີ້ ຊິລົງໄປແກ່ອີກນີ້. ໂອ້ຍ ວ່າຊິເມືອແລ້ວ ກໍເລີຍຊື້ເຂົ້າສານມາໃຫ້ແມ່ອຸກໍມື້ນີ້ ຊື້ເຂົ້າສານມາໃຫ້ເພິ່ນ ກໍເລີຍກັບເຂົ້າມາອີກ. ແມ່ອຸລາວກໍຖືເລກຕະຫຼອດເວລາ. ແມ່ອຸອັນ ນີ້ເດ້ ໄມ້ຫຍັງຊື້ມາໃຫ້ເພິ່ນນັ້ນ ຄົບເບິດແລ້ວໄດ໋ ບັດນີ້ແມ່ບ້ານເດ້. ແມ່ອັນນັ້ນໄປເມື່ອວານນີ້ວ່າ ໂອ້ຍ ບໍ່ໄດ້ໄປອັນນັ້ນ ຕູ້ໂກະໄປນຳບໍ່? ແມ່ນ ເພິ່ນພາໄປ. ແມ່ນ ໄປບ່ອນຊື້ໄມ້ຫັ້ນແຫຼະ ຊື້ເບິດ ລວມເບິດພໍດີເບິດ 5 ລ້ານປາຍ. ແຕ່ກີ້ວ່າຊິເອົາແຕ່ຫຼັງກັບຝາ ບັດນີ້ເງິນມັນເຫຼືອ ແລ້ວກໍເລີຍໃຫ້ເຂົາເກັບໃສ່ ແບບເອົາມາໃຫ້ຄົບເບິດເລີຍຫັ້ນນະ. ເສົາເພິ່ນກໍຕັດໃຫ້ແລ້ວ. ຕັດວານນີ້ເດ້. ແມ່ນ ເພິ່ນຕັດວານນີ້ ພໍດີແລ້ວ ພໍ່ແມ່ບ້ານເພິ່ນກໍຢາກລົມກັນເລີຍວ່າ ເລື່ອງເຮືອນລາວນີ້ແຫຼະ ແບບວ່າເຄື່ອງມັນຄົບແລ້ວຫັ້ນນະ. ໄດ້ ໄດ້ ແມ່ນ. ແລະທາງສາວບຸນໃນນາມເປັນສະພານບຸນໃຫ້ຜູ້ໃຫຍ່ ແລະຢາກວ່າຢາກ ຝາກ ຢາກຝັງ ຢາກມອບໃຫ້ທາງບ້ານນີ້ ວ່າຢາກໃຫ້ຊ່ວຍເພິ່ນຊີ້ນະ. ແມ່ນ ຄືເຮົາເຮັດຜ່ານມາຫັ້ນລະເອື້ອຍ ໄປທີ່ວັດຜ່ານມາ. ໂດຍ ມີແຕ່ບ້ານເຮົາໄດ້ຊ່ວຍ. ໂອ້ ເພິ່ນຊ່ວຍກັນ ແມ່ນບໍ່ຕິໃຜຕົວນີ້ ຫັ້ນແຫຼະ ຈັ່ງວ່າຊ່ວງເຊັງລູກບ້ານນີ້ເພິ່ນກໍໄດ້ ຄູ່ປີບໍ່ໄດ້ເຮັດ ວ່າຊິເມືອກໍນຳມາອີກໄດ້ ຍັງບໍ່ແລ້ວ. ມີແຕ່ແມ່ບ້ານ ອອກໄປ ນີ້ແລ້ວ ບໍ່ໄດ້ເຮັດນາ. ເຂົາແລ້ງເຫັນບໍ່ເຮັດ ກໍບໍ່ເປັນ. ກໍຢາກໃຫ້ມັນແລ້ວນຳລູກນຳເຕົ້າເນາະ. ບາດນີ້ ອັນໝູ່ກອງ ຄົນບໍ່ເຄີຍດຳນາເນາະ ຄົນເມືອງໂພກ ໃສ່ກໍຕົກກົກໜຶ່ງບໍ່? ເສົາແຂນ. ໂອ້ ຄ່ອຍດຶງຂຶ້ນມາ ໂທ້ ຄ່ອຍເປັນຄ່ອຍໄປ ຫ້ວຍ ຊ່ຳ ໂອ້ຍ ຕາຍແລ້ວ ສອນເອົາ ສອນເອົາເນາະ. ແດກເບິດກຳປັ້ນນັ້ນເດ້ເນາະ. ເຂົາບໍ່ເຄີຍເຮັດ ເຂົາບໍ່ເຄີຍເຮັດ. ພຸ້ນນະ ມາສອງມື້ລຶ້ງໄດ້ໝານີ້ກໍໄດ້. ບາດນີ້ລົກ ລົກກະ ດຶງປາຍມັນນະ ກໍດຸ້ມ. ໂອ້ຍ ໂຜດເບິດສະໝໍກິນ. ເອົາ ຊັ້ນນັ່ງລົມກັນ ບໍ່ ເພິ່ນກໍມາແຕ່ນາພີ່ນ້ອງເອີຍ. ໂອ້ຍ ເຮືອນເພິ່ນນີ້ແຫຼະ ເພິ່ນນີ້ເປັນເຈົ້າຂອງເຮືອນ ກີ້ນີ້ນະ ເມຍເພິ່ນກີ້ນີ້. ກໍມາລົມກັນອີກວ່າເລື່ອງເຮືອນເລື່ອງຊານແມ່ຕູ້ນີ້ແຫຼ້ວ ທາງແມ່ຜູ້ໃຫຍ່ເພິ່ນກໍວ່າ ຝາກໃຫ້ທາງບ້ານທາງຫຍັງເພິ່ນຊ່ວຍເຮັດຊັ້ນນະ. ເພິ່ນກໍເລີຍວ່າຢາກໄດ້ຍິນວ່າທາງເພິ່ນນີ້ຊິຊ່ວຍບໍ່ຫັ້ນນະ. ຊ່ວຍ ເຄີຍຊ່ວຍຜ່ານມາຢູ່ເດ້. ໂອ້ ແລ້ວຕົກລົງນະ ຊິທາງບ້ານນີ້ຊິຊ່ວຍເຮັດເນາະ. ແຕ່ສົມມຸດວ່າເຮົາກໍໄປລະດົມ ປກສ ປກສ ເຮົາມື້ດຽວດອກ. ໂອ້ຍ ຫົວໜ້າໜ່ວຍ. ໂດຍ ໂດຍ ໂດຍ. ຫົວໜ້າໜ່ວຍ 18 ໜ່ວຍຫັ້ນກໍພໍ. ໂອ້ ແບບມາຊ່ວຍເຮັດເນາະ. ຜ່ານມາກໍແມ່ນວ່າຖືກໄພພິບັດ ກະທົບໄພພິບັດ ລົມພາຍຸພັດ ຫຼັງຄອກຫຼັງຄາ ອີ່ຫຍັງກໍແມ່ນບ້ານໄດ້ຊ່ວຍຫັ້ນນະ. ໂດຍ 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 ໂດຍ. ປາກັນດອກ. ຫ່າງໄກແນ່ ສະໄດ້ຍິນແບບນີ້. ແມ່ນ ເພິ່ນຊິຊ່ວຍປຸກໃຫ້ບາດນີ້. ໂດຍ ໂດຍ ໂດຍ. ບັດນີ້ນັ້ນ ຄັນວ່າຊ່ວຍກະ ເພິ່ນກະວ່າມື້ໃດ ກະວ່າຊິໄດ້ປຸກໃຫ້ເພິ່ນ? ອັນນີ້ກໍຍັງບໍ່ທັນຮູ້ເດີແມ່ລຸງບຸນນະ ເພາະວ່າຍັງຊິພົວພັນກັນຢູ່ ມື້ໃດວ່າງຫັ້ນນະ ແລ້ວກໍຊິພົວພັນຫາແມ່ບຸນໃໝ່ຫັ້ນນະ ມື້ໃດຊິປຸກຫັ້ນນະ ເພາະວ່າພໍ່ບ້ານໂພນເພິ່ນກໍຍັງໄປເຮັດວຽກຢູ່ນີ້ເດ້. ບໍ່ ອັນນີ້ຄັນວ່າທາງພີ່ເພິ່ນສະດວກ ຫຼືວ່າຈັ່ງໃດກໍແບບວ່າໃຫ້ເພິ່ນເຮັດເລີຍຫັ້ນນະ. ໂດຍ. ແລ້ວມີແຕ່ຄັນເຮັດແລ້ວ ແລ້ວກໍມີແຕ່ຖ່າຍຮູບສົ່ງໃຫ້ ແມ່ນໆ ທາງນີ້ເບິ່ງ ແລ້ວກໍແບບນັ້ນກໍໄດ້ ຢ້ານວ່າທາງເຮົານັ້ນບໍ່ມີເວລາຂຶ້ນມາຊ່ວງເພິ່ນເຮັດຫັ້ນນະ. ມີແຕ່ວ່າເຮັດແລ້ວເຮັດຫຍັງໄດ້ຖ່າຍຮູບໃຫ້ເບິ່ງຫັ້ນນະ. ນ້ຳມັນລົດນ້ຳມັນລາງກໍບໍ່ແມ່ນໜ້ອຍເນາະ. ໂດຍ ມັນເສັ້ນທາງມັນກໍໄກຫັ້ນນະ. ມີແຕ່ວ່າຄັນວ່າເປັນໄປໄດ້ກໍມັນຍັງ ມັນກໍຄົບ ກໍຄັນວ່າເພິ່ນຍັງບໍ່ເຮັດດຽວນີ້ກໍ ຄັນເຮົາຊິໄປຈັດເພິ່ນກໍບໍ່ໄດ້ນະ ແລ້ວແຕ່ວ່າທາງບ້ານຊິຈັດແຈງກັນແນວໃດ. ຄັນວ່າເປັນໄປໄດ້ກໍເຮັດໃຫ້ລາວໄວກໍດີຄືກັນຫັ້ນນະ. ຄັນວ່າຫຼາຍກໍເນາະ ມື້ໜຶ່ງກໍແລ້ວນະ. ມື້ໜຶ່ງສອງມື້ເນາະ ຄັນວ່ານັ້ນເນາະ ມັນຫຼາຍຄົນ. ໂດຍ. ເພາະມັນຫຼາຍຄົນ ປຸບປັບປຸບປັບ. ບໍ່ ໂດຍ ຍັງກຽງ ເຮົາກໍຊິເອົາສອງມື້ກໍໄດ້ ເຮົາແບ່ງມື້ໜຶ່ງເປັນແປດເກົ້າໜ່ວຍເນາະເອື້ອຍ ມື້ໜຶ່ງເກົ້າໜ່ວຍ ເອົາສອງວັນເນາະ ຄືເຮົາອອກງານລວມ. ມາລາຍາມໜິງ ມາລາຍາມມັນໜິງ. ແມ່ນ ຜູ້ເຮັດເຮັດໄດ້ ຜູ້ເຮັດລະເຮັດ ຜູ້ນັ່ງກໍນັ່ງແລ້ວ ບໍ່ວ່າຢູ່ໃສອັນນີ້. ຄວນບໍ່ໃຫຍ່ ຫາກແຕ່ວ່າບໍ່ໃຫຍ່ ຈັບຫາງຈັບຫຍັງເຂົ້າໄປ. ມື້ດຽວ ແຕ່ວ່າມື້ດຽວ ເຮົາເຮັດໃຫ້ເພິ່ນ ພໍໃຫ້ເພິ່ນລອດໄດ້ເນາະ ທາງພື້ນຫັ້ນນະ. ມີແຕ່ແນວນີ້ແຫຼະ ແລ້ວແຕ່ມີຄວາມພ້ອມກັນເນາະ ເຮົາກໍບໍ່ຢາກທວງກົດທວງເວລາຫຼາຍວັນ. ໂດຍ ໂດຍ ເພາະວ່າອີ່ຫຍັງມັນກໍມີຄົບແລ້ວເນາະ ອາດຊິຈະໄດ້ເອົາມື້ດຽວ. ໂດຍ. ເອົາລະ ຕັ້ງກ້ອງໄວ້ ໄປເອົາໝາກສົ້ມ ໝາກກ້ຽງໃນລູກໃນລົດ ຜູ້ໄກຊ້ຳຕິ. ໂອ້ຍ ເອົາໄວ້ ອ່ະ ໝາກກ້ຽງມານັ່ງແກະກິນ ຊື້ໃນຕະຫຼາດເມືອງຄົງ ກິນນຳກັນ. ໂລເທົ່າໃດແມ່ດຽວນີ້? ໂລ 35 ອັນນີ້ນະ 50 ພັນນີ້. ແກະກິນແມ່ອຸ ກິນນຳກັນນີ້ແຫຼະ. ກ້ຽງນ້ອຍຫັ້ນຖືກເນາະ ໂລ 13 ພັນ 10 ພັນ. ມັນສົ້ມ ຢູ່ເຊ ຢູ່ເຊ ມັນບອກເລີຍຢູ່ເຊ ຫວານແດ່ ເພາະວ່າ ອັນນີ້ ແຊບໝາກກ້ຽງຫັ້ນ. ເອົາ ກິນ ກິນນະ. ຫວ່າງວັນທິດເດ້ ເມືອງບ້ານຈຽງຫັ້ນເດ້. ໝາກກ້ຽງນ້ອຍຢູ່ຕະຫຼາດນັ້ນໂລໜຶ່ງ 25 ບັດໂງ່ມາອັນດຽວມັນເດິກ ໄປແວ່ໂລບໍ່ມີຊ່າງ. 25 ພັນ ໝາກກ້ຽງນ້ອຍ. 15 ບໍ່ ຈະບອກ 15 ບໍ່ 13 ເອົາຫຼາຍແທ້ 13 15. ບໍ່ ອີກສັກຈ່ອຍ. ກ້ຽງວັງວຽງບໍ່ ເຂົາເອີ້ນ ໜ່ວຍແບບໜຶ່ງ ໜ່ວຍ ໜ່ວຍນ້ອຍລຸດນີ້ໄດ້ໄໝ? ເປັນໝາກກ້ຽງວັງວຽງອັນນີ້. ໂອท็ອປ ຊິຍັງໂອท็ອປແປ້ນເບິດ ຍັງແຕ່ເຄື່ອງຫັ້ນຕິ. ມັນເດີ ກິນແມ່ນບໍ່ອຸ ແກະເອົາກາບມັນໃສ່ນີ້ກໍໄດ້. ໃຫ້ປູ ເຂົາ ຕູ້ຕ້ອນຢູ່ໃສ? ກິນເຂົ້າກັບຫຍັງມື້ນີ້? ກິນເຂົ້າແຕ່ລູກເຮັດໃຫ້ ບໍ່ ຊີ້ນນະ. ໂອ້ຍ ອັນນັ້ນ ຊີ້ນແຫ້ງຊື້ໃຫ້ເພິ່ນວ່ານີ້ ມາວຽກແດ່ຄາວໜຶ່ງ ກິນກະ ບໍ່ມີແຈ່ວຫຍັງຄອຍ ທັງຕີນກັບສາຍຂວັນນີ້ນະ ມັນ ໝາກກ້ຽງນີ້ມັນແຊບເດ້. ທີແລກເນາະ ມີແຕ່ທາງບ້ານເພິ່ນຊິຊ່ວຍກັນປຸກເນາະ. ໂດຍ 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 ໄດ້ ໄດ້ແມ່. ໂດຍ ໂດຍ ເປັນຫຍັງດອກ ເຄີຍຊ່ອຍຢູ່ ເພິ່ນເຄີຍຊ່ວຍຢູ່ດອກ. ໂດຍ ມີແຕ່ ລະດົມ ລະດົມ ລະດົມກັນ ເພາະວ່າອີ່ຫຍັງມັນກໍມີຄົບເບິດແລ້ວເນາະ. ທຸກສິ່ງທຸກຢ່າງມັນມີຄົບແລ້ວ ເຫຼັກຕະປູກໍຊື້ມາແລ້ວນີ້ ເຫຼັກຕະປູມີຄົບເບິດແລ້ວ ມີແຕ່ແປ້ນຫັ້ນແຫຼະ ແປ້ນນະ 10 ແຜ່ນ ຄັນວ່າໂຕໃໝ່ນີ້ໃຫ້ໃສ່ທາງໃນທາງລາວນອນຫັ້ນນະ ຄັນວ່າແປ້ນເກົ່າລາວ ຄັນໄດ້ມ້າງອອກມາ ຄັນມັນບໍ່ພໍກໍມີແຕ່ເອົາປູບ່ອນລາວນັ່ງເນາະ ທາງນອກບ່ອນນັ່ງກິນເຂົ້າກິນນ້ຳຫັ້ນນະ ເຮັດເປັນ ນີ້ແຫຼະ ກຽມແລ້ວເດ້ ກຽມແລ້ວເດ້ ກຽມຖ້ານີ້ແຫຼະ ຖ້າ ຍັງຊິພາກັນໄປໃສຕໍ່ອີກ? ໂອ້ຍ ທາງກັນແດ່ ຈະມາ ຈະແມ່ນຍາກ ເລື່ອງທຳມະຊາດ ເລື່ອງປົກກະຕິໂຕນະ ບໍ່ວ່າຢູ່ໃສເນາະ ປົກກະຕິແຫຼະ. ຊັ້ນຈັ່ງໃດກໍໄດ້ຍິນແບບນີ້ວ່າທາງບ້ານເພິ່ນນັ້ນຊິຊ່ວຍປຸກ ບັດນີ້ທາງເຮົາກໍດີໃຈ ພີ່ນ້ອງເອີຍ ຜູ້ໃຫຍ່ເພິ່ນກໍຄືຊິດີໃຈແຫຼະ ເພາະວ່າເພິ່ນຊ່ວຍແມ່ອຸມານີ້ກໍຫຼາຍເຕີບແລ້ວໃດ໋ ຫຼາຍເຕີບ ຊື້ດິນກໍ 14 ລ້ານ 14 ລວມກໍ 15 ແລ້ວ 15 ອະໄລ 15 ອັນນີ້ກໍຕົກຢູ່ 20 ລ້ານເດ້ ມາຫາລາວ ອັນສະເພາະຊ່ວຍລາວນີ້ ແມ່ນ ຖືວ່າບ້ານບຶງກາງ ຖືວ່າບຸນກຸສົນດຶງກັນມາຫຼາຍເດ້ ຕັ້ງແຕ່ວັດວາອາຮາມ ພີ່ນ້ອງເອີຍ ມາຮອດແມ່ອຸ ຕັ້ງແຕ່ມາສົ່ງທອງໃສຈົນປານນີ້ ຍັງ ຕິດຕໍ່ໄດ້ ທອງໃສບໍ່ຈັກ ເພິ່ນວ່າໂທລະສັບເຫ່ຍວ່າຊັ້ນ ກໍເລີຍບໍ່ໄດ້ຕິດຕໍ່ ຢ່າລາວ ລາວຄາວຽກ ລາວກໍບໍ່ເປັນຫຍັງ ເຮົາກໍມາວຽກເຮົາຫັ້ນນະ ເຮົາມາວຽກເຮົາ ແລ້ວກໍບໍ່ຢາກລົບກວນລາວ ຊັ້ນຄັນລາວມາພີ້ ລາວກໍຊິສະຫຼະວຽກລາວອີກ ບັດນີ້ຫັ້ນນະ ນີ້ກໍເຮົາກໍຊິເມືອ ບັດນີ້ພຸ້ນແຫຼະ ໂອກາດໜ້າ ມີໂອກາດຈັ່ງຊິມາໃໝ່ ຖືວ່າທາງແມ່ບ້ານ ທາງບ້ານເພິ່ນຊິຊ່ວຍປຸກ ແຕ່ນັດກັນໂລດນະແມ່ບຸນເອີຍ ຜ່າປ່າ ຜ່າປ່າ ໂອ້ຍ ມ່ວນໄດ໋ ນັດຜ່າປ່າ ໃຫຍ່ເຮົາຢູ່ພຸ້ນ ພຸ້ນລະທາງໂຄ້ງ ແມ່ນ ປ່າກໍໄດ້ ແບບເພິ່ນຜ່ານີ້ ຜ່າເບິດບ້ານບໍ່? ເບິດບ້ານ ລວມໜອງ ແບບເພິ່ນດູດຂຶ້ນບໍ່? ໂດຍ ມີໜອງລວມເດ້ ໜອງລວມເດ້ ມີໜອງລວມ ເພິ່ນດູດເອົາ ຫຼືວ່າຕຶກເອົາ? ດູດ ດູດ ຈູບລະ ໜອງໃຜໜອງມັນ ໃນບ້ານກໍໄດ້ໄປຈູບໜອງໃຜໜອງມັນ ແຕ່ວ່າ ໜອງໃຜໜອງມັນ. ໂອ້ ແບບທຸກປີບໍ່? ທຸກປີ ເດືອນ 3 ທຸກປີ ເດືອນ 3 ຫັ້ນຍັງບໍ່ຮູ້ມື້. ໂອ້ຍ ປ່າເນາະ. ຢູ່ບ້ານ ຍັງຫຼາຍຢູ່ແມ່. ປີກາຍ ໂອ້ຍ ປ່າ ກວມມັນຫຼາຍເນາະ. ຢາກມາເຫັນຢູ່ ໄປຊື້ໄປນຳເພື່ອນ. ໂອ້ຍ ບອກວ່າໄດ້ແຕ່ວ່າຕົວໃຫຍ່ພໍໄດ້ຝາກເດ້. ບັດຢູ່ບ້ານວ່າເດືອນ 3 ອອກມາ 3 ຄ່ຳນີ້ຢູ່ບ້ານ ຊິເບິດ ປະຕູເລົ້າຕິເນາະ. ແມ່ນ ເປີດປະຕູເລົ້າ ແມ່ນ ເພາະວ່າ ມື້ວັນພຸດນີ້ເດ້. ໃນບ້ານກໍມີແຕ່ເຮັດ ໃນບ້ານນີ້ບໍ່ມີເລົ້າ ບຸນເຂົ້າຈີ່ ໄປປະຕູເຮືອນ. ຢູ່ບ້ານນີ້ບໍ່ມີເລົ້າບໍ່? ປະເພນີແມ່ນບຸນເຂົ້າຈີ່ເຮົາ ແມ່ບຸນ ແຕ່ລະປີເຮັດບຸນເຂົ້າຈີ່. ມີແຕ່ບ້ານນະ. ໂອ້ ຢູ່ບ້ານນະມີເລົ້າຄູ່ຫຼັງເດ້. ບ້ານນາກໍອອກງານສະຫຼອງ. ໂອ້ ຢູ່ພີ້ເບິດແລ້ວ. ມາ ມີກໍຍັງໄດ້ມາ ອອກລະ. ຄັນວ່າເຂົ້າກໍເອົາເຂົ້າໃນເຮືອນເນາະ. ແມ່ນ ໃສ່ແຕ່ກະສອບ. ມີບໍ່ ເຮືອນໃຜເຮືອນມັນ. ກໍຢ້ານຊິແບບນັ້ນຢູ່ ຕໍ່ໄປມັນແຄບບໍ່ໄດ້ເດ້. ມັນແຄບຄືວ່າ. ແມ່ນໆໆ. ອັນນັ້ນຢູ່ແຖວໜອງບົວນີ້ເດ້ ໜອງບົວພິມານຢູ່ບາປີນ ເຂົາເຈົ້າ ໂທ້ ເລົ້າເຂົາເຈົ້າລຽນເປັນແຖວຕ່າງຫາກໂລດໄດ໋. ບໍ່ໃຫ້ໃກ້ກັບ ແມ່ນ ບໍ່ໄດ້ໃຫ້ຢູ່ບ້ານເດ້. ໂອ້ຍ ຄັນບ້ານເຈົ້າຊິຍັງບໍ່ລະບັດນີ້. ບ້ານເຮົາພັດດິນໃຜດິນມັນນະຕິ. ແມ່ນ ບ້ານເຮົາພັດຊິແລະນີ້ ບ່ອນມັນວ່າງຊິປຸກໃສ່ຢູ່ໃນບ້ານຫະ ຢູ່ເຮືອນໃຜເຮືອນມັນ. ແບບດຽວກັບບ້ານເຮືອນນີ້ ເລົ້າເຂົາລຽນເປັນແຖວ. ອັນນີ້ ກໍຍັງໄດ້ມ້າງແດ່ ບໍ່ມີ. ຢ້ານຕໍ່ໄປກໍຢ້ານຊິຄືກັນຢູ່ ບາງຄົນກໍເອົາໃສ່ເຮືອນ ລາງຄົນກໍມີ ແຕ່ວ່ານຳເຮືອນນະມີຢູ່. ປີນີ້ຫາກປວກຂຶ້ນ ຈັກວ່າຊິໄດ້ມ້າງຄືວ່າ ປວກຂຶ້ນແລ້ວ. ໂດຍ ໂອ້ຍ ໄດ້ມ້າງ ອັນນີ້ມ້າງນະ. ໂອ້ຍ ບໍ່ຢູ່. ມາ ມາ ເຊີນ ເຊີນ. ເພາະວ່າແນວວ່າຊື້ກ້ວຍທອດມາ. ໄດ້ໄໝ ເບິ່ງອັນໂຕກອບໆນີ້. ມາ ມາ ມາ. ຂໍໂທດ ຂໍສາ. ໂດຍ ສະບາຍດີເດີ. ຖ່າຍຄລິບໄດ້ຊິເມືອແຫຼະ. ແນ່ ໂອ້ຍ ວ່າຊິເມືອແລ້ວ ເພາະວ່າມີວຽກເຂົ້າມາແລ້ວ ຫາຊື້ເຂົ້າມາຝາກເພິ່ນ. ເອົາໃຫ້ແລ້ວບໍ່? ມາແລ້ວ ຢູ່ໃນລົດນະ ຊິເອົາອອກໃຫ້ຢູ່ນອກພຸ້ນແຫຼະ. ໂອ້ຍ ຂອບມຸກຂອບໃຈຫຼາຍແມ່. ກໍເລີຍມາລົມໂຕນີ້ເລີຍວ່າ ໄມ້ກໍມີຄົບເບິດແລ້ວນະ ກໍເລີຍເວົ້າກັບແມ່ບ້ານເພິ່ນ ມີສັງກະສີ ມີ ຄົບທຸກຢ່າງເບິດແຫຼະ. ແລ້ວບັດນີ້ເຮົາຊິຕົກລົງຈັ່ງໃດບັດນີ້? ຂໍແຮງງານຊ່ວຍປຸກມື້ໜຶ່ງຄືຊິແລ້ວນະ ເພາະວ່າມັນກະບໍ່ໃຫຍ່. ແຮງງານນີ້ເດີ ຂ້ອຍກໍເວົ້າແລ້ວເດີ. ໂດຍ. ເພາະວ່າກໍໄດ້ລົມກັນແຫຼະ ແຕ່ ໂດຍ. ມັນຊ່ວງນີ້ຫັ້ນ ມັນຊິບໍ່ທັນ. ຜັກດຳ ອີງໃສ່ອັນນີ້ດີ ເພາະວ່ານາແຊງນີ້ເຮົາເຮັດຕາມລະດູແມ່. ໂດຍ ໂດຍ. ເບິດທິດນີ້ຄືຊິ ກໍບໍ່ດົນດອກແມ່. ໂດຍ ໂດຍ. ຄັນມັນຍາມຝົນມາເຈົ້າເກັບກ່ຽວເນາະ. ແມ່ນ. ລະດູຝົນມັນເລີ່ມແຕ່ເມສາໄປ. ໂດຍ. ແລະເຮັດໃຫ້ເຂົ້າຫັ້ນຄຸນນະພາບບໍ່ມີ ມັນຕາກຝົນ. ເຮົາຕ້ອງເຮັດທັນ ເຮົາຕ້ອງເລັ່ງດ່ວນໃຫ້ມັນທັນກັບລະດູ. ໂດຍ ໂດຍ. ຈັ່ງຊັ້ນແຫຼະ ກະຊິພະຍາຍາມຫາເວລາ. ໂດຍ. ຫາແລ້ວນີ້ ແຕ່ຂ້ອຍກະຊິລົມກັນ. ໂດຍ ໂດຍ ໂດຍ. ຊິລົມກັນ ຊິເວົ້າກັນ ໂດຍ ຊ່ວຍ ເພາະວ່າກະເຄີຍອັນນັ້ນຢູ່ດອກ. ໂດຍ. ຊາວບ້ານເພິ່ນບໍ່ຖິ້ມບໍ່ປະແລ້ວ. ກະເຄີຍ. ໂດຍ ໂດຍ. ເຮືອນຂອງພໍ່ອາຈານຄຳແກ້ວ ໄປຢູ່ຄຸ້ມໃຕ້ ແຕ່ພວກຂ້ອຍໄດ້ໄປເຮັດ ເຮືອນແມ່ຂອງອາຈານຄຳແກ້ວ. ໂອ້ ໂດຍ. ເວົ້າກັນແລ້ວກໍພາກັນໄປເຮັດຄຸ້ມໃຕ້ ແລ້ວກໍ ແລ້ວນີ້ກໍເບິດຫຼັງ ເຮືອນອັນນັ້ນ ທ້າວໂຕນ ລາວກຸດເບິດເດ້ນຳມື້ນີ້. ໂອ້ ກໍໄປເຮັດໃຫ້ ໄປເຮັດໃຫ້ ທາງບ້ານເຮັດໃຫ້. ໂອ້ຍ ເຈົ້າຊິເຫັນດອກ ອັນ ຄືວ່າແລ້ວເຂົາມ້າງແລ້ວເນາະ ມັນຕາຍແລ້ວດຽວນີ້. ເຂົາມ້າງ. ໂດຍ. ໄປໂຮງໝໍກໍແມ່ນເອົາລົດຂ້າພະເຈົ້ານີ້ໄປສົ່ງ. ລູກກໍເຮັດການຢູ່ໂຮງໝໍຫັ້ນນະ ໄປສົ່ງໃຫ້ລູກຢູ່ຫັ້ນ. ພໍເຊົາແລ້ວລູກໂທມາໃສ່ ພໍ່ມາເອົາພໍ່ໂຕນແດ່ເດີ ເອົາລົດໄປເອົາ ຫາມເຂົ້າເຮືອນ. ກໍຊ່ວຍ ຂ້ອຍຫັ້ນ. ດີແລ້ວເນາະ. ແນ່ ກະກັບບ້ານກັບເມືອງຫັ້ນວ່າຊັ້ນຊະ. ໂດຍ ກະໄດ້ຊ່ວຍຢູ່ ໂດຍ ໄດ້ມີພັນທະຢູ່. ໂດຍ ອັນນີ້ ເຮືອນອູແກ້ວຫວ່າງແລ້ວນີ້ກໍໄປເບິດຫຼັງເບິດຝ່າຍ. ແມ່ອູເອີຍ ເພິ່ນຊິຊ່ວຍເຮັດໃຫ້ ແຕ່ວ່າໃຫ້ເພິ່ນຫາເວລາກ່ອນ ເວລາທີ່ວ່າມັນ ໂດຍ ກຳລັງຂຸ້ນຂ້ຽວ ຫາກບໍ່ດົນເນາະ. ໂດຍ ປະມານທິດນີ້ຄືຊິສຳເລັດເບິດ ເຂົາເຈົ້າກໍບໍ່ໄດ້ຊ້າ. ໂດຍ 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 ຂອບໃຈຫຼາຍໆເນາະ. ໂດຍ ໂດຍ. ພະຍາຍາມແມ່. ນີ້ແຫຼະທີ່ກັບເຂົ້າມາອີກ ກໍຢາກມາລົມກັນວ່າ ຢາກຮູ້ເນາະວ່າ ແມ່ນ ມັນຄ້າງຄາວ່າເຮົາຊື້ມາແລ້ວ ບັດນີ້ແຕ່ທາງບ້ານເພິ່ນໄດ້ຍິນແບບນີ້ກໍດີໃຈນະ ເຮົາກໍໄດ້ ມີແຕ່ວ່າ ກໍຊ່ວຍໆກັນໄປ. ບັດເພິ່ນເຮັດເພິ່ນຫຍັງ ມີໂອກາດກໍຊິມາເບິ່ງຢູ່ຫັ້ນນະ. ໂດຍ ຄັນວ່າມືດ ໂດຍ ບໍ່ມີ ແມ່ນ ຄັນວ່າບໍ່ມີກະເພິ່ນເຮັດແລ້ວໃຫ້ເພິ່ນຖ່າຍຮູບໃຫ້ເບິ່ງ ເບິ່ງຮູບມັນກໍເອົາດອກ. ໂດຍ ໄດ້ຖ່າຍສົ່ງເນາະ. ໂດຍ ພໍໄດ້ເບິ່ງຮູບ ໂອ້ ເພິ່ນມາເຮັດເດີ ສ່ຳນີ້ກໍດີໃຈແລ້ວນະ. ແມ່ນໆ ໂດຍ. ຊິຊ່ວຍ ຊິຊ່ວຍ. ໂດຍ ເອົາ ເພິ່ນຮັບປາກຊິຊ່ວຍແລ້ວແມ່ອູເອີຍ ນີ້ເນາະ ທາງຜູ້ໃຫຍ່ເພິ່ນໄດ້ຍິນເພິ່ນກໍຄືຊິດີໃຈ. ຊິຊ່ວຍ. ເພາະວ່າມັນມີຄົບເບິດເດ້ເນາະ. ໂດຍ ພໍ່ບ້ານແມ່ບ້ານໃຈດີພີ່ນ້ອງ. ເພິ່ນໃຈດີ. ໂດຍ ພໍດີເບິດ 5 ລ້ານປາຍ ຊື້ມື້ວານ. ໂດຍ ໂອ້ໂທ ພໍດີ 5 ລ້ານ 4 ແສນກັບ 80 ພັນ. ແມ່ນແຫຼະ ຄູ່ມື້ນີ້ມັນແພງ ແພງ. ບໍ່ ຂ້ອຍຍັງວ່າໄຄກວ່າທາງພຸ້ນອີກ. ເພາະວ່າແປ້ນມັນກໍບໍ່ຮອດແສນເດ້ ຢູ່ພຸ້ນແຜ່ນລະແສນເດ້ ຢູ່ພີ້ນັ້ນໄຄແດ່. ເປັນບ້ານນອກບ້ານນາຢູ່. ຢູ່ພຸ້ນນະຖືວ່າແພງກວ່າຢູ່ພີ້. ໄດ້ເບິດບໍ່ ຜ້າກະຕິອີ່ຫຍັງ? ຮະ ໄດ້ ໄດ້ 12 ແຜ່ນ. ເອີ ນີ້ເນາະ. ສັງກະສີຫັ້ນ 28 ແຜ່ນຊື້ນັ້ນ ໄມ້ອີ່ຫຍັງຄົບເບິດ. ເພິ່ນວ່າ ພໍ່ບ້ານໂກ້ເພິ່ນວ່າ ຕະກີ້ວ່າຊິເອົາໄມ້ 48 5 ແມັດ ມັນບໍ່ມີ. ພໍ່ບ້ານໂກ້ເພິ່ນໄດ້ວ່າເອົາໂຕນີ້ກໍໄດ້ແຫຼະ ເມືອຜ່າເອົາ ມີແຕ່ສີ່ເສັ້ນໜຶ່ງດອກ ເພິ່ນວ່າ ເພິ່ນວ່າຫັ້ນ. ຈັກແມັດນີ້? ໄປຍ່າງໄປເບິ່ງປະ. ນີ້ ນີ້ໄມ້ນີ້ຈັກແມັດ? ໄປຍ່າງ ພາເພິ່ນຍ່າງມາເບິ່ງ ຍ່າງມາເບິ່ງກັນ. ໂຕນີ້ນັ້ນ 5 ແມັດ ອາໄສວ່າເຮັດຄືຄາງມັນ ໂຕນີ້ ທີ່ເຮົາເວົ້າວ່າ 5 ຄູນ 4 ຫັ້ນນະ. ນີ້ເຮັດຄືຄາງເພິ່ນ ແລ້ວກະຄື ແລ້ວກະຄາງທັງລຸ່ມຫັ້ນນະ. ເພາະວ່າອັນນີ້ນັ້ນຄິດວ່າເຮັດໄວ້ເຮັດຕົງເພິ່ນ 4 ແມັດຫັ້ນນະ ເພາະວ່າເຮົາຊິເອົາ 4 ຄູນ 5. ໄດ້. ນີ້ ອັນນີ້ຕົງເພິ່ນ ອັນນີ້ ກໍໄດ້ເປັນຕົງຫົວເນາະ. ອັນນີ້ນະຖືວ່າໄມ້ 48 ໄວ້ເຮັດເສັ້ນເພິ່ນເອົາຝາແອ້ມ ເພິ່ນນ້ອຍວ່ານະ. ໂດຍ ອັນນີ້ນັ້ນອາໄສວ່າເພິ່ນ ພໍ່ບ້ານເພິ່ນວ່າເຮັດຄືຄາງ ແລ້ວກະ ເຈົ້າ ຝາເຮັດຂ້າວມັນ ເພິ່ນວ່າໄດ້ຢູ່ດອກ ເພິ່ນວ່າຈັກສີ່ໂຕ ທາງແທ້ເນາະ. ແມ່ນ ໂຕນີ້ນີ້ແປ້ນ 10 ແຜ່ນ ເພາະວ່າພໍໄດ້ປູທາງໃນໃຫ້ລາວ ແປ້ນປູ 10 ແຜ່ນ. ໂດຍ ຄັນວ່າມັນບໍ່ພໍກະ ໂຕເຮືອນເກົ່າລາວ ຄັນມັນອັນນັ້ນກະເອົາມາໃສ່ທາງໜ້າ 2 ແມັດ. ໂດຍ ເພາະວ່າມັນເງິນເບິດເດ້ ພໍດີເຄາະໃສ່ເບິດເລີຍ ໄດ້ສ່ຳນີ້. ນີ້ກໍໄດ້ 2 ແມັດແລ້ວເດ້. ໂດຍ ນີ້ແຫຼະ ນີ້ ກໍຍັງອີກ ສົມມຸດວ່າກໍຍັງອີກ 3 ແມັດ ສົມມຸດວ່າ 5 ຄູນ 6 ເນາະ. ບໍ່ 4 ຄູນ 5. 4 ຄູນ 5 ກໍຍັງອີກ 10 ແຜ່ນ ແມ່ນລະວ່າ. ໂດຍ ພໍດີເງິນມັນບໍ່ພໍ. ເອີ. ໂດຍ ກະ 20 ແຜ່ນກະ 224 ໂດຍ ກະ 4 ແມັດ. ແມ່ນ ນັ້ນແຫຼະ ກໍເລີຍວ່າເອົາມາສ່ຳເງິນເຮົາ. ໂດຍ. ອັນນີ້ນະ ພໍ່ບ້ານລາວວ່າ ມັນບໍ່ມີໄມ້ຂາວໂຕ 5 ແມັດ ລາວວ່າໄປຜ່າເຄິ່ງນີ້ກໍໄດ້ລາວ. ຖືກແລ້ວ. ມີແຕ່ເຮັດຂາວມັນເທິງໆ ເອົາເປັນ 4 ຄູນ 4 ເຮັດ ໂດຍ ເຮັດຂາວ. ແມ່ນ ນັ້ນແຫຼະ 4 ຄູນ 4 ແລ້ວແຕ່ເຮົາຊື້ມາແລ້ວ ເພິ່ນຊິເຮັດແບບໃດກະ ຊາວເທົ່າໃດ? 28 ເອົາ 28 ເລີຍ. ແມ່ນ ທັງນັ້ນເລີຍ. ພໍ່ບ້ານໂກ້ລາວວ່າເອົາ 28 ເອົາ ລາວວ່າ 28 ແຜ່ນເນາະ. ໂດຍ ຕອນໄລ່ນະວ່າ 24 ກະນີ້ແຫຼະ ນີ້ມາຝາກໄວ້ນຳເພິ່ນນີ້ເດ້ ອັນນີ້ກໍໄດ້ 12 ແຜ່ນ. ແລ້ວ ໂອ້ຍ ດີໃຈເດ້. ໂດຍ ພໍໄດ້ຊ່ອຍລາວເນາະ. ມັນກະໜ້າທີ່ຮັບຜິດຊອບ ອັນລູກບ້ານນີ້ກະ ອຳນາດການປົກຄອງກໍມີສ່ວນໜຶ່ງແມ່. ໂດຍ. ມີສ່ວນໜຶ່ງ. ໂດຍ ກໍນີ້ອີງໃສ່ທິດທາງຂອງແນວທາງຂອງຂັ້ນເທິງ ເຫັນບໍ່ ບ້ານເຮົາເປັນໂຄວິດຢູ່ຕ່າງປະເທດ ກໍຍັງຂົນມາ ອັນນີ້ ມາຢູ່ສູນກາງບ້ານເຮົາເອງ. ໂດຍ. ອັນນີ້ບໍ່ ເບິດງົບປະມານເປັນເທົ່າໃດ? ທິດທາງຂອງລັດຖະບານເພິ່ນຈະອອກມາແນວນັ້ນນະ. ໂດຍ. ອັນນີ້ຄືກັນ ຄັນວ່ານາຍບ້ານກໍບໍ່ເບິ່ງລູກບ້ານ ຊິເບິ່ງຜູ້ໃດຊະ? ໂດຍ ທຸກສິ່ງທຸກຢ່າງມັນກໍມີຄົບເນາະ ເຮົາມີແຕ່ມາປະກອບ ມີຜູ້ຊ່ວຍຜູ້ຊູຈັ່ງຊີ້ນີ້ແຮ່ງດີໃຈນຳ. ໂດຍ ຂໍສະແດງຄວາມບຸນຄຸນນຳຫຼາຍໆ ໂດຍ ອັນນີ້ ທີ່ວ່າທາງຜູ້ທີ່ມີນ້ຳໃຈໃສສັດທາມາຊ່ວຍເຫຼືອຜູ້ທີ່ ຜູ້ທີ່ບໍ່ມີ ບໍ່ມີຄວາມພໍພຽງວ່າຊັ້ນຊະ ໂດຍ ໃນບ້ານບຶງກາງ ໂດຍສະເພາະບ້ານຂ້າພະເຈົ້າເນາະ. ອັນນີ້ຂ້າພະເຈົ້າຂໍສະແດງຄວາມຂອບບຸນຄຸນນຳ. ໂດຍ. ດີອົກດີໃຈເນາະ ໃຫ້ຢູ່ດີມີແຮງ. ໂດຍ ໂດຍ. ແນວໃດກໍພູມໃຈນຳ. ໂດຍ. ດີໃຈນຳຫຼາຍໆ. ໂດຍ ເຮົາກໍຂອບໃຈທາງຜູ້ບ້ານເພິ່ນຫຼາຍໆເນາະ ທີ່ວ່າເພິ່ນກໍຊິຮ່ວມກັນຊ່ວຍກັນພີ່ນ້ອງເອີຍ ແຕ່ໃຫ້ເພິ່ນກໍຫາເວລາທີ່ເໝາະສົມ. ຄັນວ່າເພິ່ນຊິມາຊ່ວງນີ້ເພິ່ນກໍຍັງບໍ່ສະດວກເນາະ ອັນນີ້ເຮົາກໍເຂົ້າໃຈ ເພິ່ນເລັ່ງເຮັດນາແຊງຫັ້ນນະ. ໂດຍ. ຈັ່ງໃດກໍຂອບໃຈທາງພໍ່ບ້ານຫຼາຍໆເດີເນາະ. ໂດຍ ມື້ນີ້ເຮົາກໍຊິເອົາເຂົ້າສານໄປສົ່ງລາວກ່ອນ ໂດຍ ກໍຊິກັບເນາະ. ໄດ້ຍິນແບບນີ້ກໍດີໃຈເດີ ເຮົາກໍໄດ້ ໂດຍ ຊິຂໍໂຕອຳລາພາຈາກແລ້ວໄດ໋ບາດນີ້. ຢູ່ດີມີແຮງ ຢູ່ດີມີແຮງ. ໂດຍ ໂດຍເນາະ ຈັ່ງໃດກະໂອກາດໜ້າພໍ້ກັນໃໝ່ເດີເນາະ. ສະບາຍດີເດີ ຜູ້ທາງ ເດີນທາງໂດຍສະຫວັດດີພາບ. ໂດຍ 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 ໂດຍ. ໄດ້ມາແທ້ແລ້ວ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ທາງສາວບຸນກໍໄດ້ລົມກັບທາງພໍ່ບ້ານເພິ່ນ ເພິ່ນຊິຊ່ວຍກັນພີ່ນ້ອງເອີຍເນາະ. ທາງສາວບຸນກໍດີໃຈທີ່ວ່າທາງບ້ານເພິ່ນກໍໃຫ້ຄວາມຮ່ວມມືແບບນີ້ ທາງສາວບຸນກໍຊິຂໍໂຕອຳລາພາຈາກໄປກ່ອນພີ່ນ້ອງເອີຍ. ພໍ້ກັນໃນຄລິບໜ້າພຸ້ນແຫຼະ ຄລິບນີ້ສຳບາຍດີ.